ຄວາມເຂັ້ມຂຸ້ນຕົວທີສອງແມ່ນຄວາມເຂັ້ມຂຸ້ນເປັນໂມລາລິທີ ເຊິ່ງມີຫົວໜ່ວຍແມ່ນໂມລາ ຫຼືວ່າໂມນຕໍ່ລິດ ຫຼືວ່າໝາຍເປັນ M ໃຫຍ່ກໍໄດ້ ຫຼືເອີ້ນສັ້ນໆວ່າໂມລາທີ່ເວົ້າກັນໃນເມື່ອກີ້ເນາະ. ເຊິ່ງໃນຫົວໜ່ວຍຄວາມເຂັ້ມຂຸ້ນຕົວນີ້ ແມ່ນ ເວົ້າງ່າຍໆຄືໃນໂມນຕໍ່ລິດຂອງທາດລະລາຍທີ່ເຮົາໄລ່ມາຫັ້ນນະ ໂມນໝາຍເຖິງຈຳນວນທາດຖືກລະລາຍ ເມື່ອທຽບກັບທາດລະລາຍທັງໝົດ 1 ລິດ. ສະແດງວ່າ ຢາກຮູ້ວ່າທາດຖືກລະລາຍ ທະລາຍຢູ່ເທົ່າໃດໂມນ ໃນເມື່ອທຽບກັບທາດລະລາຍ 1 ລິດ ເຊິ່ງເປັນຄວາມໝາຍຂອງໜ່ວຍໂມນຕໍ່ລິດນີ້. ແຕ່ເລື່ອງສູດແມ່ນເຮົາຈະມາເຂົ້າເລິກກັນອີກເທື່ອໜຶ່ງໃນອັນບົດຕໍ່ໄປ ເພາະວ່າໃນສູດການທີ່ໄລ່ໜ່ວຍໂມນຕໍ່ລິດມັນມີຫຼາຍສູດ.